ໃນໂອກາດທີ່ປະທານຄະນະກຳມະການປົກຄອງແຂວງອຸດົມໄຊ ເນັ້ນຫົກບັນຫາສຳຄັນໃຫ້ຂະແໜງອຸດສາຫະກຳ ແລະ ການຄ້າຄວນເອົາໃຈໃສ່ ໃນກອງປະຊຸມເປີດກວ້າງສະຫຼຸບຕີລາຄາ ແລະ ຖອດຖອນບົດຮຽນ ຈັດຕັ້ງປະຕິບັດວຽກງານໃນຂະແໜງອຸດສາຫະກຳການຄ້າໃນໄລຍະ 5 ປີຜ່ານມາ. ກອງປະຊຸມຈັດຂຶ້ນໃນລະຫວ່າງວັນທີ 3 ຫາ 4 ມີນາ 2026 ຜ່ານມາ. ປະລິນຍາເອກ ພົງສະຫວັນ ໄຊຍະວົງ ປະທານຄະນະກຳມະການປົກຄອງແຂວງອຸດົມໄຊ ກໍໄດ້ມີຄຳເຫັນໂອ້ລົມຕໍ່ຄະນະພັກຄະນະນຳ ຄວນເອົາໃຈໃສ່ສືບຕໍ່ວຽກງານສຶກສາອົບຮົມການເມືອງແນວຄິດ ໃຫ້ເປັນສຳຄັນໃນການເຕົ້າໂຮມຄວາມສາມັກຄີ, ຫຼີກລ່ຽງບັນຫາການແບ່ງພັກແບ່ງພວກ, ແນວຄິດຜິດເຂວ, ຕ້ານແນວທາງການນຳພາຂອງພັກໃນໄລຍະໃໝ່. ຕ້ອງປັບປຸງໂຄງຮ່າງການຈັດຕັ້ງໃຫ້ມີຄວາມໜັກແໜ້ນເຂັ້ມແຂງ, ຮອບດ້ານ, ປອດໃສ ເພື່ອເປັນກຳລັງແຮງ ຮ່ວມກັນກັບພາກສ່ວນອື່ນໆ ໃນການພັດທະນາເສດຖະກິດສັງຄົມຂອງແຂວງ. ເນັ້ນບັນຫາພື້ນຖານເປັນອຸດສາຫະກຳ ແລະ ທັນສະໄໝ, ສາມາດແຂ່ງຂັນໃນຂະບວນວິວັດຂອງການເຊື່ອມໂຍງກັບບັນດາແຂວງ ແລະ ສາກົນ. ຕ້ອງປັບປຸງແບບແຜນວິທີການເຮັດວຽກໃຫ້ມີຄຸນນະພາບໃໝ່ດີຂຶ້ນ, ສອດຄ່ອງກັບກາລະໂອກາດ, ສ້າງເງື່ອນໄຂໃຫ້ການດຳເນີນການເຄື່ອນໄຫວວຽກງານໃຫ້ມີປະສິດທິພາບ, ປະສິດທິຜົນ, ສຳຄັນແມ່ນຕ້ອງປະຕິບັດຕາມຫຼັກການລວມສູນປະຊາທິປະໄຕ, ຍົກສູງຄວາມຮັບຜິດຊອບໃນການເຮັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້. ແຕ່ລະພາກສ່ວນຕ້ອງປະຕິບັດລະບອບປະຊຸມກວດກາສະຫຼຸບ ແລະ ຖອດຖອນບົດຮຽນການເຄື່ອນໄຫວວຽກງານຂອງຕົນໃນແຕ່ລະໄລຍະໃຫ້ຕໍ່ເນື່ອງ ແລະ ເປັນປົກກະຕິ. ເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາຂະແໜງອຸດສາຫະກຳ ແລະ ການຄ້າໃນແຕ່ລະໄລຍະໃຫ້ເປັນລະບົບດີຂຶ້ນ. ຄວນມີການວາງແຜນວຽກໃຫ້ລະອຽດ, ກຳນົດເປັນທິດທາງຄາດໝາຍສູ້ຊົນຄັກແນ່, ອັນໃດມີຄວາມຈຳເປັນ ແລະ ບໍ່ຈຳເປັນ, ອັນໃດຕ້ອງພັດທະນາກ່ອນ ແລະ ມີການສຶກສາຮອບດ້ານພາວະວິໄສ. ທັງນີ້ເປັນເພື່ອການຮັບປະກັນສິດ ແລະ ຜົນປະໂຫຍດລວມຂອງຊາດ, ໂດຍສະເພາະຕ້ອງເນັ້ນໜັກເຖິງຄວາມໝັ້ນຄົງຍືນຍົງ. ກວດຄືນການກຳແໜ້ນແນວທາງຂອງພັກລັດກໍຄື ການປະຕິບັດບັນດາຂໍ້ຕົກລົງ, ຂໍ້ກຳນົດ, ລະບຽບ ແລະ ກົດໝາຍຂອງລັດໃຫ້ເຂັ້ມງວດ, ໄປພ້ອມກັບການປະເມີນຜົນສຳເລັດໃນການຈັດຕັ້ງປະຕິບັດຄາດໝາຍຂອງບັນດາແຜນງານ, ໂຄງການຕ່າງໆ ທີ່ໄດ້ກຳນົດຢູ່ໃນຂອບເຂດຂອງຍຸດທະສາດ ແລະ ຂະແໜງການອຸດສາຫະກຳ ແລະ ການຄ້າ ແລະ ນະໂຍບາຍແຫ່ງຊາດ ດ້ານອຸດສາຫະກຳ ແລະ ການຄ້າ ເປັນຕົ້ນແມ່ນ ພັດທະນາພະລັງງານໄຟຟ້ານ້ຳຕົກ, ແຜນພັດທະນາພະລັງງານທົດແທນ, ການຄຸ້ມຄອງວຽກງານທໍລະນີສາດບໍ່ແຮ່, ການສົ່ງເສີມທາງດ້ານອຸດສາຫະກຳ ແລະ ການຄ້າ ແລະ ນະໂຍບາຍອື່ນໆທີ່ກ່ຽວຂ້ອງໃຫ້ສຳເລັດຢ່າງເປັນລະບົບ. ຈົ່ງເພີ່ມທະວີການຊີ້ນຳນຳພາຂອງຄະນະພັກແຕ່ລະຂັ້ນ, ວຽກງານຂະແໜງອຸດສາຫະກຳ ແລະ ການຄ້າ. ເຊິ່ງບັນຫານີ້ກໍແມ່ນຂອດໜຶ່ງທີ່ມີລັກສະນະຕັດສິນ ຍ້ອນວ່າບົດຮຽນຕົວຈິງຊີ້ໃຫ້ເຫັນວ່າຢູ່ບ່ອນໃດ, ທ້ອງຖິ່ນໃດ, ຫາກມີຄະນະພັກເອົາໃຈໃສ່ນຳພາຊີ້ນຳ, ສ້າງບັນດາເງື່ອນໄຂເອື້ອອຳນວຍຢູ່ບ່ອນນັ້ນ, ການເຄື່ອນໄຫວວຽກງານຂອງຂະແໜງການກໍເຮັດໄດ້ດີ. ກົງກັນຂ້າມ, ບ່ອນໃດຄະນະພັກລະເຫຼີງ, ການນຳພາຊີ້ນຳຢູ່ບ່ອນນັ້ນກໍບໍ່ສາມາດເຮັດໄດ້. ສະນັ້ນ, ການຈັດຕັ້ງເຄື່ອນໄຫວຂອງຂະແໜງການຂອງຕົນແມ່ນຂຶ້ນກັບຄວາມຮັບຜິດຊອບໂດຍກົງຂອງຄະນະພັກແຕ່ລະຂັ້ນ. ແນວໃດພວກເຮົາກໍຕ້ອງເອົາໃຈໃສ່ເພີ່ມທະວີການນຳພາຊີ້ນຳໃຫ້ເປັນປົກກະຕິ.